ນີ້ຄວາມເຊື່ອຂອງຍາດໂຍມເຂົາ ໃຫ້ປັດໄຈນີ້ ເຂົາວ່າຜີຊິໄປຊື້ກິນທາງໜ້າ ມັນເປັນໄປບໍ່ໄດ້ ບໍ່ເອົາ. ອັນນີ້ໃຫ້ອາຫານນີ້ ເຂົາຄິດວ່າຜີຊິກິນໄດ້ ຜີນັ້ນກິນສ່ວນບຸນ ບໍ່ໄດ້ກິນຂອງແບບນີ້ເນາະ. ອັນນີ້ເຂົ້າໃຈຜິດ ອັນນີ້ຄືອະວິຊາຄອບນຳ. ນີ້ອາຫານສິ່ງດີໆທັງນັ້ນເລີຍ. ບັງສະກຸນໃຫ້ ອາຍາປໍ ໂອ້ ອັນນີ້ຊິບັງສະກຸນໃຫ້ ຂະໜ້ອຍ ເຕັມຮ້ອຍເນາະ. ໂອ້ ອາຍາປໍ ໂອວັນຕິນ ອັນນີ້ໃຫ້ຄົນເປັນກິນ ຄົນຕາຍນະເຂົາກິນບໍ່ໄດ້ດອກ ເພາະວ່າເຂົາກິນສ່ວນບຸນແຜ່ເມດຕາ. ຖ້າຢູ່ໃນຖານະທີ່ຈະໄດ້ຮັບ ເປັນຜີເປດປຸຖຸຊົນ ເຖິງຈະໄດ້ຮັບ ຖ້າບໍ່ແມ່ນຜີເປດກໍຮັບບໍ່ໄດ້ເນາະ. ເພາະສະນັ້ນຢ່າສູ່ເຊື່ອເດີ ຍາດໂຍມ ອອກຈາກອະວິຊາຊະເນາະ. ຈັ່ງເຫັນ ເອົາເປີດຈິດເປີດໃຈເຂົ້າສູ່ທຳພະອົງສຳມາສຳພຸດທະເຈົ້າ ເຈົ້າຊິໄດ້ຮັບສິ່ງດີໆ ເຈົ້າຊິອອກຈາກຄວາມທຸກ ເຈົ້າຊິອອກຈາກຄວາມມືດມົນ ເຈົ້າຊິອອກຈາກອະວິຊາທີ່ເຈົ້າເຂົ້າໃຈຜິດມາຫຼາຍພົບຫຼາຍຊາດແລ້ວ ຖ້າເຈົ້າເປີດຈິດເປີດໃຈໃນຊາດນີ້. ເພາະນັ້ນຢ່າປະໝາດເດີ. ສາທຸ.